ຈານ ນ້ອງມີຊື່ວ່າ ທ້າວ ໄຊຍະສອນ ເມລະວັນ. ມື້ນີ້ຊິມາສາທິດການເຮັດ CPR ຄົນເຈັບ. ໂດຍກ່ອນອື່ນເບິດ ເຮົາກໍຕ້ອງເອົາຄົນເຈັບອອກຈາກອຸບັດຕິເຫດ ຫຼືວ່າເອົາຄົນເຈັບໄປທີ່ບ່ອນທີ່ປອດໄພ ຫຼືວ່າທີ່ພຽງ. ກ່ອນອື່ນເບິດ ເຮົາກໍຕ້ອງປະເມີນຄົນເຈັບວ່າຄົນເຈັບນີ້ຍັງມີສະຕິຫຼືບໍ່ ຫຼືວ່າຢຸດຫາຍໃຈແລ້ວ. ເຮົາຊິປະເມີນໂດຍການຄຳຊີບພະຈອນ ຫຼືວ່າຟັງສຽງລົມຫາຍໃຈ ໂດຍການເອົາຫູມາແປະທີ່ດັງຂອງຄົນເຈັບ. ຖ້າວ່າຄົນເຈັບຢຸດຫາຍໃຈ ແຕ່ວ່າຊີບພະຈອນຍັງເຕັ້ນຢູ່ ຫຼືວ່າເຕັ້ນຄ່ອຍ ເຮົາກໍຊິເຮັດການ CPR ເລີຍ. ຫຼັງຈາກເຮົາເຮັດ CPR ຄົບສີ່ເທື່ອ ເປົ່າປາກແປດຄັ້ງ ຄົນເຈັບໄດ້ມີສະຕິຂຶ້ນມາແລ້ວ. ຫຼັງຈາກນັ້ນ ເຮົາກໍຄວນທີ່ຈະເຮັດຄົນເຈັບໃຫ້ນອນຕະແຄງຊ້າຍ. ແລ້ວຈັດທ່າໃຫ້ແຂນເບື້ອງຊ້າຍຂອງຄົນເຈັບ ເອົາມາໝູນຫົວ ແຂນເບື້ອງຂວາ ໃຫ້ກອດໜ້າເອິກໄວ້. ການເຮັດທ່າແບບນີ້ເພື່ອໃຫ້ສິ່ງເປິເປື້ອນທີ່ຢູ່ໃນຮ່າງກາຍ ຫຼືວ່າຂີ້ສະເຫຼດຕ່າງໆ ໃຫ້ມັນໄຫຼອອກມາ. ແລ້ວຈາກນັ້ນ ເຮົາກໍລໍຖ້າແພດໝໍ ຫຼືວ່າໜ່ວຍກູ້ໄພທີ່ຈະມາຮັບຄົນເຈັບຕໍ່. ເຮົາຄວນລາຍງານແພດໝໍວ່າ ເຮົາໄດ້ທຳການ CPR ສີ່ຄັ້ງ ຄົນເຈັບຢຸດຫາຍໃຈຊົ່ວຄາວ ຫຼືວ່າເຮົາໄດ້ທຳການ CPR ແລ້ວ ຄົນເຈັບມີສະຕິຂຶ້ນມາ.